ອັດໃນທຳຂໍ້ນັ້ນ ຢ່າງຍົກຕົວຢ່າງຊະ ຄູບາຈື່ໄດ້ ຢ່າງຄູບາເວົ້າຫວ່າງໜຶ່ງນີ້ ທຳມະຄ້ຳຈຸນໂລກ ໝວດຂອງທຳມະເພິ່ນຈະເຮັດເປັນໝວດເປັນໝວດໄວ້ ທຳມະຄ້ຳຈຸນຄອບຄົວ ທຳມະຄ້ຳຈຸນໂລກ ຫຼື ທຳມະທີ່ເຮົານຳໄປປະຕິບັດແລ້ວ ເຮັດຫຍັງກໍຈະບັນລຸຄວາມສຳເລັດ. ໜຶ່ງ ທຳມະຄ້ຳຈຸນໂລກ ຂັນຕິ ຄວາມອົດທົນ ໂສລັດຈະ ຄວາມສະຫງຽມ ສອງຂໍ້. ຄວາມອົດທົນບໍ່ແປກໍໄດ້ຕິ ເຮັດຫຍັງກໍໄດ້ ຖືກເມຍຮ້າຍເກັ່ງໆ ຖືກເມຍຮ້າຍເກັ່ງໆ ດ່າເກັ່ງໆ ຄັນບໍ່ອົດທົນ ເຫັນມັນຊິເປັນອີ່ຫຍັງຊິເກີດຂຶ້ນ? ຄັນອົດທົນ ແມ່ນຫຍັງຊິດີຂຶ້ນແດ່? ຄັນບໍ່ອົດທົນ ຂຶ້ນສຽງໃສ່ໂລດ ຄັນເມຍຮ້າຍໄປຊັກຜ້າ ຂຶ້ນສຽງໃສ່ໂລດ ໂດຍ ວ່າຈັ່ງຊີ້ໂລດ. ຄຳວ່າອົດທົນ ເຮົາໄປເຮັດວຽກເຮັດການເຮັດງານ ຖ້າມັນມີຄວາມອົດທົນ ລຳດັບມາຄວາມສະຫງຽມ ຂັນຕິ ຄວາມອົດທົນ ໂສລັດຈະ ຄວາມສະຫງຽມ ຄວາມສະຫງົບສະຫງຽມ ໃນໝູ່ຄູ່ເພື່ອນຝູງ ຍາດຕິພີ່ນ້ອງ ລຸງປ້ານ້າອາ ພໍ່ແມ່ ອອກຕົນຍາດໂຍມ ຄູບາອາຈານ ມີຄວາມສະຫງົບສະຫງຽມໃສ່ກັນ. ບາດນີ້ ເຫັນບໍ່? ທຳມະຄ້ຳຈຸນໂລກ ທຳມະຄ້ຳຈຸນຄອບຄົວ ທຳມະທີ່ເຮັດຫຍັງກໍສຳເລັດ. ຖ້າຜູ້ໃດປະພຶດປະຕິບັດໄດ້ ປາດຖະໜາອາ ຢາກຢູ່ອາຍຸໄຂຈົນເປັນກັບເປັນກັນພຸ້ນກໍໄດ້ ຢາກມີອາຍຸຍືນເປັນລ້ານປີກໍໄດ້. ອັນນີ້ພະພຸດທະເຈົ້າວ່າ ແມ່ນຫຍັງ? ອິດທິບາດສີ່. ອິດທິບາດສີ່ມີຫຍັງແດ່? ສັນທະ ວິລິຍະ ຈິດຕະ ວິມັງສາ. ສັນທະ ຄວາມພໍໃຈ ເຮັດຫຍັງກໍຕາມ ຖ້າມັນມີຄວາມພໍໃຈ ໄປເຮັດວຽກເຮັດງານ ແມ້ແຕ່ກະທັ່ງເຮັດບຸນ ຄົນມີຄວາມພໍໃຈ ເຂົ້າໃຈເນາະ ບໍ່ຕ້ອງແປຫຼາຍເນາະ ເຮັດຫຍັງກໍມີຄວາມສຸກ ມາວັດກໍມີຄວາມສຸກ ມາວັດນ້ອຍກໍມີຄວາມສຸກ ໄປວັດໃຫຍ່ກໍມີຄວາມສຸກ ມັນພໍໃຈເດ້. ຄັນຄົນບໍ່ພໍໃຈ ເຂົ້າໃຈຕິ ຊິໄປເຮັດວຽກເຮັດການເຮັດງານ ໄປເຮັດວຽກເຮັດການເຮັດງານບໍ່ພໍໃຈ ມື້ໜຶ່ງ 24 ຊົ່ວໂມງ ໄປເຮັດ 8 ຊົ່ວໂມງ ກໍທຸກຕາຍຢູ່ 8 ຊົ່ວໂມງນັ້ນແຫຼະ. ແຕ່ຄັນພໍໃຈ ບໍ່ວ່າແຕ່ 24 ຊົ່ວໂມງ ກູຢາກໃຫ້ມື້ໜຶ່ງມີ 36 ຊົ່ວໂມງພຸ້ນເດ້. ມັນຄືແຈ້ງໄວແທ້ ຄົນກຳລັງມ່ວນເນາະ ຈັກໜ້ອຍໄດ້ແຈັກພອດນີ້ນະ. ສັນທະຄືຄວາມພໍໃຈ ເມື່ອເຮົາເຮັດຫຍັງກໍຕາມ ມີຄວາມພໍໃຈ ແລ້ວວິລິຍະມັນຈະນຳມາ. ວິລິຍະແມ່ນຫຍັງ? ຄວາມພຽນ. ສັນທະ ວິລິຍະ ຄວາມພຽນ ຄວາມດຸໝັ່ນຂະຫຍັນພຽນ. ສັນທະ ວິລິຍະ ຈິດຕະ ຈິດເຮົາກໍຊິບໍ່ໄປໃສອີກເດ້. ຄົນກຳລັງມ່ວນ ຄົນກຳລັງມ່ວນ ກຳລັງເພີດເພີນໃນການເຮັດບຸນ ຫຼື ໃນການຟັງເທດຟັງທຳ ຫຼື ຈະເລີນເມດຕາພາວະນາ ຫຼື ການຫຼິ້ນການທ່ຽວ ເຮັດວຽກເຮັດງານຫຍັງກໍຕາມ ຄົນກຳລັງມ່ວນ ກຳລັງມີຄວາມພຽນ ຈິດຂອງເຮົາມັນກໍຊິຈົດຈ່ອຢູ່ກັບຫັ້ນເອງ. ຈົດຈ່ອກັບສິ່ງນັ້ນ ສິ່ງນັ້ນໆ ສຸດທ້າຍແມ່ນວິມັງສາ ການພິນິດພິຈາລະນາ ຫຼື ຕຶກຕອງ ຕຶກຕອງອັນໃດກໍຕາມ ຕຶກຕອງສາກ່ອນ ສິ່ງທີ່ເຮົາເວົ້າ ສິ່ງທີ່ເຮົາກ່າວ ສິ່ງທີ່ເຮົາຈະກະທຳຊີ້ນະ ພິຈາລະນາຕຶກຕອງເບິ່ງສາກ່ອນ ມັນດີ ມັນຖືກ ມັນຕ້ອງ ມັນດີ ມັນງາມ ມັນສົມຄວນບໍ່ ຈັ່ງຊີ້. ອັນນີ້ເພິ່ນຮ້ອງວ່າອິດທິບາດສີ່. ສະນັ້ນ ອະນຸໂມທະນາສາທຸ ຈັກໜ້ອຍຍາທ່ານຊິບໍ່ໄດ້ສັນເຂົ້າ.